ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນຄ່ະ ສະຫວັດດີຕອນ 10 ໂມງ ຫາກະແລ້ວວຽກພີ່ນ້ອງເອີຍ ເພື່ອຊິແລ້ວ ເປັນສີຄຶ້ມໆຢູ່ເດ້ມື້ນີ້ ຫາກະແລ້ວວຽກ ກະຊິໄປຫຼິ້ນນຳອຳມາລາກ່ອນ ໄປຮ່ວມຍິນດີກັບວັນຍົກເສົາເອກເສົາໂທນາງກ່ອນເນາະ ຫາກະແລ້ວວຽກແລ້ວງານ ຫາກະຫົດຕົ້ນໄມ້ແລ້ວ ຊັກຜ້າແລ້ວ ອີ່ຫຍັງແລ້ວ ຕົ້ນໄມ້ເພື່ອຊິຫົດແລ້ວ ມັນກະຫົດຕັ້ງແຕ່ 6 ໂມງເຊົ້າ ຈົນ 10 ໂມງຈັ່ງໄດ້ແລ້ວ ຫົດກະຕ້ອງຫົດຫຼາຍ ຄັນຫົດໜ້ອຍຢ້ານບໍ່ງາມພີ່ນ້ອງ ຕົ້ນໄມ້ ເຫັນບໍ່ ຂຽວເຕັມຢູ່ ມາພໍ້ກັນຢູ່ບ້ານອຳມາລາ ໂອ້ ມີໃຜມາແດ່ ແຕ່ກະໄປຮ່ວມຍິນດີກັບເພິ່ນກ່ອນ ຮ່ວມຍິນດີກັບວັນຍົກເສົາເອກເສົາໂທ ຈະສ້າງບ້ານແລ້ວ ທຸກຄົນກໍຕ້ອງມີຄວາມຝັນຢາກມີບ້ານຢາກມີລົດເນາະ ໂອເຄຈ້ະ ພີ່ນ້ອງ ພໍ້ກັນຢູ່ບ້ານອຳມາລາເດີຈ້າ ທຳມະຊາດບ້ານຂ້ອຍຂຽວເຕັມຢູ່ ເຮີ້ຍ ເຮືອນຄືຫຼັງໃຫຍ່ແທ້ເຮີ້ຍ ມີບໍ່ວ່າຊິເຮັດຫຼັງນ້ອຍໆນະ ປ້າ ນາງວ່າເຮັດຫຼັງນ້ອຍໆ ນີ້ລະຫຼັງນ້ອຍ ຄືອົບພະຍົບ ຄືອົບພະຍົບ ເຮີ້ຍ ຄືອົບພະຍົບ ປະເດເຊັນມາອົບພະຍົບ ມັນໃກ້ຄືວ່າແຫຼະເນາະເຮີ້ຍ ອ້າວ ເຫຼືອສອງເສົາບໍ ເອີ ເຮີ້ຍ ສຸດແຕ່ຫຼັງນ້ອຍເດ້ເຮີ້ຍ ມັນບໍ່ນ້ອຍຈັກດີ້ ບໍ່ນ້ອຍຈັກດີ້ຈ້າ ໂອ້ ຄັນເຮັດຄົວອອກມາເຮັດກວ້າງໆແລ້ວເດີເຮີ້ຍ ເຮັດອອກມາຈັກ 4 ແມັດນີ້ຄົວນີ້ ຄືອົບພະຍົບ ຍ້າຍຕູບບໍ ໂອ້ ໄລ່ໜີແລ້ວ ເຈົ້າຂອງຕູບວ່າໄລ່ໃຫ້ໄປຢູ່ຕູບນີ້ ບໍ່ໄດ້ເປີດນ້ຳລົງບໍ່ຍິງ ເປີດລົງອີກຝາມັນຊິແຕກ ເປີດໃຫ້ມັນເຕັມນີ້ໂລດ ແຕກ ມັນຖືກແດດ ມັນຊິກອດ ມັນກໍຊິແຕກເພາະ ເພາະອອກ ເຮົາຕ້ອງເປີດໃຫ້ນ້ຳນີ້ເຕັມເລີຍ. ອີ ມັນສະຫຼອງຕູບໃໝ່ຈ້າ ອັນນີ້ກະບ້ານ ອັນນັ້ນກະບ້ານ ໂອ້ຍ ມີແຕ່ບ້ານສວນ ຕາຍໆແຫຼະ ຫວ່ານໃນຫຍ້າອະໄລ ຄືບໍ່ເຫັນອອກ ฉัນບອກວ່າໄປຂຸດເອົາຫຍ້ານັ້ນມາປູກໂລດ ອ້າຍ ຂຸດຢູ່ໃສບໍ່ໄດ້ຍິນ ເຮືອນອີສີນະຫຼາຍ ໄປຂໍມັນໂລດ ເອົາຫຍ້າຫຍັງ ຫຍ້າສະໜາມ ເຮົາໄປເສຍ ເຮົາໄປເສຍ ເສຍເປັນແຜ່ນມາໂປະໆໆ ໃນສວນນັ້ນເຕັມທີ່ ເອີ ງາມແທ້ໆ ເອີ ຖ້າຢາກໄດ້ນະໄປເອົາ ເທີໄປໄຖເອົາ ໄປໄຖ ໄປໄຖ ໄປໄຖເອົາເປັນແຜ່ນ ເປັນແຜ່ນ ແລ້ວກໍມາໂປະໆໆໆ ແລ້ວມາກະຕິດໂລດລອຍ ເດີນເຮືອນອີສີນະຫຼາຍຫຍ້າ ຢູ່ບ່ອນຄອກໝູມັນ ຢູ່ຫຼັງຄົວມັນນະ ແຮ່ງກັບໄປ ຢູ່ໃນສວນນັ້ນ ຖ້າຢາກໄດ້ອີກ ຊິເອົາຫຍ້າຫຍັງ ຊິເອົາຫຍ້າຫຍັງ ໃນສວນນັ້ນ ຫວ່ານໃນຫຍ້າເລີຍຍັງບໍ່ອອກ ບໍ່ອອກ ສັກເທື່ອມາຫວ່ານແລ້ວ ແມ່ນບໍ່ ອອກຍາກ ໃນຫຍ້າຫຍັງ ສວນນະ ລາວແຮ່ງ ແຮ່ງຢາກໃຫ້ມັນ ໂອ້ ຊິໄປເສຍຫຍ້າຢູ່ສວນເຈົ້າເດີເຈ້ ໄປເສຍເຮັດເປັນແຜ່ນ ເປັນແຜ່ນນະລອຍ ເປັນແຜ່ນແລ້ວມາໂປະ ໂປະ ໂປະລົງ ອັນນັ້ນແຫຼະ ຫຍ້າອັນນັ້ນແຫຼະ ມັນຈັ່ງແຮ່ງກະແໜ້ນ ຫຍ້າໃບເປໆຢູ່ຫຼັງເຮືອນມຶງຫັ້ນເດ້ຍິງ ໂຢ ຝົນມານີ້ເປັນສີແດງເລີຍ ນ້ຳນີ້ນະ ມາຍໍເຮືອນຊ່ວຍເພື່ອນຕິ ມາປຸກເສົາເອກເສົາໂທໃຫ້ເພິ່ນ ປ້າ ເຮືອນຫຼັງນັ້ນແຮ່ງກະຫຼັງໃຫຍ່ເນາະເຮີ້ຍ ໃຫຍ່ພຸ ເຮືອນຫຼັງນັ້ນຊິວ່າໃຫຍ່ຄັກ ເຮົາຍັງຄົວ ເປັດຈະມາ ຄະລືຫາດ ຝົນຕົກ ທາງບ້ານນະບໍ່ຕົກຈັກເທື່ອ ຝົນມີແຕ່ທາງພີ້ຕົກດີ. ໂອ້ຍ ນີ້ກໍຕົກແຕ່ກ່ອນ ແຕ່ກ່ອນງານພຸ້ນນັ້ນແຫຼະ. ເອົ້າ ເລື່ອນລົງໄປ ຕົກມາແນ່ນາ ຈະລົງນຳພອງເລີຍຢູ່ ມື້ນີ້ນະ. ແນວໃດ? ແມ່ຍັງອອກເສຍແລ້ວ ເສຍແລ້ວ ລົງມາເລີຍ. ກະມື້ອື່ນນະລົງປ່າ ລົງເລີຍ ກໍລົງນຳກັນນັ້ນແຫຼະ ຕອນນັ້ນແລ້ວກໍລົງ ລົງພ້ອມກັນ ລົງພ້ອມກັນ. ມື້ອື່ນກໍຊິໄປລົງເດ້ ມື້ນີ້ກໍລົງໄປ ມື້ນີ້ກໍລົງໄປກ່ອນ ມື້ອື່ນກໍລົງອີກ. ໄປໃສກໍຊິຂີ່ລົດຈັກເຮີ້ຍ ເຕັມບໍ່ກ້າໃຊ້ລົດໃຫຍ່ເລີຍເຮີ້ຍ. ນ້ຳມັນລິດລະ 60 ມັນມີແຕ່ມັນບໍ່ ມັນມີແຕ່ທັງມີທັງແພງແຫຼະຕິ ລິດລະ 60 ກວ່າບາດອີນ້ອຍ. ລົດ ເຮັດລົດເຮັດນາເຮັດຫຍັງນີ້ ເຂົາກໍຂາຍອອກນຳຢູ່. ໂອ້ຍ ມັນກໍວິກິດຊ່ວງນີ້ແຫຼະ ມັນກໍຟື້ນໂຕກັບມາແຫຼະ. ຢູ່ບ້ານມັນບໍ່ຂາດດອກນ້ຳມັນນະ ມັນຫາກມັນແພງ ລິດລະ 65 ບາດ ໃຜຊິກ້າຊື້ໃສ່ສູ? ໂອ້ຍ ແຕ່ລົດຈັກອະມັນລິດ ລົດໃຫຍ່ນະ ຊື້ 500 ໄດ້ໜ້ອຍດຽວ. ໂອ້ຍ ເຮົາເຕີມ 2,000 ເອື້ອຍ 2,000 ໄດ້ຈັກຂີດ? ເລີຍເຄິ່ງໜ້ອຍໜຶ່ງ ເລີຍຂີດເລີຍເຄິ່ງໄດ້. ສະແດງວ່າເຕັມຖັງດຽວນີ້ນີ້ 4,000 ກວ່າພຸ້ນ. ໂອ້ ສູ ເງິນ 4,000 ຈະຄິດເຕັມຖັງລົດໃຫຍ່ນະ ປົກກະຕິ 2,000 ກວ່າບາດ ປີບ ເຕັມຖັງ 4,000 ໂອ້ຍ ຊື້ຫຍັງກໍໄດ້ເປັນຊິ້ນເປັນອັນພຸ້ນນະ. ໂອ້ຍ ບໍ່ກ້າຂີ່ເລີຍເດີ ລົດໃຫຍ່ເດີ ແມ່ນຊິບໍ່ໄດ້ຂາຍອອກແລ້ວບໍ່ສູ? ປົກກະຕິ 2,000 ໂອ້ໂຫ ໃຫຍ່ບໍ່ໃຫຍ່ກໍນ້ຳມັນລິດລະ 60 ບາດ ມັນ ແຕ່ກ່ອນລິດລະ 40 ຕອນນີ້ 60 ເຈົ້າ. ມັນແພງ ມື້ນີ້ກໍຂຶ້ນອີກ ນ້ຳມັນນະ ຂຶ້ນແທ້ຂຶ້ນວ່າ. ພະຍາຍາມບໍ່ຂີ່ ພະຍາຍາມບໍ່ ນັ້ນແຫຼະ ພະຍາຍາມບໍ່ຂີ່ ມັນເປືອງ ບໍ່ໄຫວ. ເອົາໄປຊົມ ລົດຈັກຍັງພໍວ່າຢູ່. ບັດໝູກັບອັນທຳບໍ່ໄດ້ຂີ່ລົດໃຫຍ່. ຄົນ ເຈົ້າວ່າຝົນຊິຕົກບໍ່ຈັກໜ້ອຍເນາະ ລົງຊິຕົກເລີຍ. ເອົາ ນ້ຳຄືເປັນແນວນີ້ບໍ່? ແນ່ ນ້ຳຂຸ່ນເລີຍ ເປັນຊ່ວງມັນ ມັນດູດອັນນີ້ ມັນໃກ້ອັນນີ້ບໍ່ຈັກ ນ້ຳມັນ ບໍ່ ມັນເຈື່ອນ ບາງເທື່ອກໍມັນເຈື່ອນ ແຕ່ກໍແມ່ນ ແຕ່ກໍ ທີ່ອັນນັ້ນມັນໂທລົງເດ້ ບາງຈັງຫວະ ຈັງຫວະມັນເຈື່ອນນະ ຈັງຫວະໄອ້ຕົ້ນເທຣ ລອຍຊື້ລຳຊຳມັນນີ້ນະ. ເອີ ຫວ່ານໃນໃສສະລອຍອັນນັ້ນຫຍັງ ຫວ່ານໃນແຄມຂອງ ຕົ້ນເທົ່າໃດນະນີ້ນະ? ຕົ້ນເທົ່າໃດ? ອ້າວ ໃຜຊື້? 200 ກວ່າບາດ 300 ກວ່າບາດ ປະມານ 300 ນີ້ມັ້ງ. ຮະ? ເອີ 300 ກວ່າບາດ ປະມານ 300 ແຫຼະ ຕົ້ນໄຊນີ້ນະ. ຕົວນັ້ນນະ 75 ບາດນະ. ເອີ ເປັນພຸ່ມງາມເລີຍ. ເຮົາຕ້ອງລ້ຽງແຕ່ນ້ອຍ ເຮົາຈັ່ງບັງຄັບໃຫ້ມັນເປັນພຸ່ມງາມໄດ້. ອັນນີ້ຢ້ານມັນສູງຈະເທີນຂຶ້ນເລີຍນະ. ເອົາຕົ້ນນ້ອຍນີ້ມາລ້ຽງຈະເປັນພຸ່ມງາມເລີຍ. ຕົ້ນນ້ອຍກ່ອນນະ ນ້ຳກະແຮງຢູ່ເດ້ ສຸດແຕ່ວ່ານ້ຳບໍ່ມີ ນ້ຳກະບັກແຮງໜຶ່ງ. ຈັກໂມງລະ ຊິລົງຈັກໂມງເຮືອນ? ອໍ ພວກເຂົາລົງມາແລ້ວເຮີ້ຍ ເຂົາເສຍແຕ່ວານ ຫຼືເສຍມື້ນີ້? ເສຍຢູ່ໃນເຮືອນ ໃນບ້ານນີ້ ກໍຄືວ່າໄປໂຮງໝໍ ລົງມາແລ້ວ. ເອີ ມາແລ້ວ. ເອີ ຕົ້ນແຕ່ນ້ອຍງາມ ບໍ່ໄດ້ແພງເດ້. ຈັກຮ້ອຍ? 75 ບາດ. ພໍຊື້ຢູ່ ຊື້ຢູ່ໃສ? ວ່າແລ້ວກໍສັ່ງຢູ່ໄທ ແລ້ວກໍຢູ່ລາວນະ ມຶງຢ່າ. ເອີ ບໍ່ມີເດ້ ຕ້ອງເອົາຂ້າມໃສ ມັນຫາຍາກ ບ້ານເຮົານະ ອີ່ຫຍັງກໍຕ້ອງລາຊາດ້າ ຕ້ອງຊ້ອບປີ້ ມີເບິດ. ເຮີ້ຍ ຕົ້ນອັນນີ້ ອັນນີ້ກໍສ່ຳນີ້ 100 ໃດ໋. ແມ່ນບໍ່? ແກ້ວເຈົ້າຈອນ ເບິ່ງຕິລາຊາດ້ານະ 100 100 ກວ່າບາດ 200. ສັ່ງບາດດຽວຈັ່ງບໍ່ໄດ້ເສຍຄ່າໄປເອົາຫຼາຍ ເຂົາແພັກມາກ່ອງດຽວ. ອັນນີ້ບ້ານສວນ ເອີ ບ້ານສອງຫຼັງນີ້ສ່ຳກັນເນາະ 22 ຕົ້ນ ສົມກໍຢູ່ໃກ້ກັນເນາະ 22 ຕົ້ນຄືກັນ. ແຕ່ເຮືອນອຳມາລາລະເຮັດແລ້ວລະບັກໃຫຍ່ເດ້ຫາ ເຮັດລະຕອນຄົວອອກມານີ້ ໂອ້ ເຮີ້ຍ ໂຕໄດ້ສາມມື້ໄດ້ຊິເຮັດເຮືອນຫໍນະ. ບໍ່ ເຮີ້ຍ ຊິເອົາລູກກ່ອນນີ້ວະ ໂອ້ຍ ໄດ້ເລີຍ ຊິເອົາລູກກ່ອນນີ້ ບໍ່ເອົາລະເຮືອນນະ. ໂອ້ຍ ເຮືອນກໍມີຢູ່ພໍແຮງເລີຍເດີເຮີ້ຍ. ເນາະ ຊິຫາເງິນຊື້ລົດ ບໍ່ ພໍແລ້ວບໍ່ຈັກ ກໍບໍ່ຊື້ດອກ ມັນນ້ຳມັນແພງ. ເຮີ້ຍ ໃຫ້ມັນຢູ່ໂຕະຈັກເທື່ອ. ບໍ່ເຮັດເລີຍເຮືອນນະ. ຍັງເອົາມາ ມັນບໍ່ທັນໄດ້ເຄີຍເຕີມ ບອກມາມັນເບິດ. ຊື້ລົດໄຟຟ້າເອົາ ເນາະ ມີແຕ່ຊິ ລົດໄຟຟ້າກະບໍ່ດອກ. ບໍ່ແມ່ນລົດໃຫຍ່ ລົດໃຫຍ່ໄຟຟ້າກະບ້ານເຮົາມັນຍັງບໍ່ໄດ້ເຕັມຂະໜາດນັ້ນ ຊື້ມາກະນີ້ຊື່ໆ. ຊື້ມາກະນ້ຳມັນ ແບັດເສຍສ່ຳລົດຄັນໜຶ່ງ ສູບັດນີ້ບ້ານເຮົາບັດຂີ້ຕົມເນາະ ຂີ່ລົດໄຟຟ້າໄດ້ບໍ່? ຂີ່ບໍ່ໄດ້ ບໍ່ໄດ້ ຖືກນ້ຳໜ້ອຍດຽວກະເສຍລະແບັດມັນນະ. ອໍລາຈັບເນາະ ເຮີ້ຍ ສີຂາວ. ອັນນີ້ລົງຄລິບກັບບໍ່ທັນແລ້ວ ຕາກໍສົດໃສໃດ໋. ຍໍເຮືອນໄດ້ເຮືອນໄດ້ຊານ ເຮືອນຫໍ ອໍລາເອົາມາເຕັມເລີຍ ເຮືອນຫໍລໍຫຼັກເລີຍພໍ່ຈຽວ. ອໍລາອັນນີ້ສີດເບິດໄດ້ມື້ ບໍ່ຈັກ ວ່າລາວໄປສີດຫຼາຍລ້ານຢູ່ໃດ ເບາະ ສີດງານນັ້ນ ສີດຍັງໄດ້ຊ່ຳນີ້ບໍ່? ອັນນັ້ນ ຕົວໃດເຮີ້ຍໄປສີດອະ? ຈະກິນເຂົ້າບໍ່ໄດ້ຫຍັງວະ 9,000 ປາຍບໍ່? ທັງໂບທັອກທັງຟິລເລີ ເບິດເທົ່າໃດເຈົ້າ? ປະຈາສີດມາ ຕະກະ ອີຫ່າມຶງເອີຍ ຫົວກໍບໍ່ໃສ່ອີຫ່າມຶງ ຕາກແດດແດດຢູ່. ກູນອນກໍບໍ່ໄດ້ ມື້ຄືນນີ້ມັນແລ່ນເຂົ້າມາຂະໝັບກູທັງສອງຂ້າງນີ້. ມັນຕຶງບໍ່? ຄົນໄດ້ທັງໂບທັອກທັງຟິລເລີເນາະ. ບ້ານເຮົານະມັນສີດມາ ແຕ່ມັນກະເຕັມຂຶ້ນຢູ່ເດ້ເຮີ້ຍ ສີດມາແລ້ວຕ້ອງດູແລ ມັນກະດູດີຂຶ້ນຢູ່ໃດ໋. ມາແລ້ວກູກະລົງໄປພຸ້ນ ລົງໄປເປັນຄັນ ລົງໄປງານນັ້ນ ໄປເບິ່ງ ໄປເຝົ້າເຈົ້າແມ່ ແມ່ອີໄທ. ຕັ້ງແຕ່ເກີດມາກູບໍ່ເຄີຍເຫັນລາວໄປຕໍ່ໜ້າເລີຍ. ຫັນໃຈຕອນແລກລາວກໍຍັງຫັນໃຈ. ໄປງ່າຍບໍ່ ຫຼືໄປຍາກ? ລາວກໍຖືວ່າໄປງ່າຍນະ ກໍບໍ່ຖືກເວນກຳລາວເນາະ ຖືວ່າລາວກໍບໍ່ໄດ້ດົນຫັ້ນເດ້. ລາວກໍບໍ່ໄດ້ປ່ວຍດົນ. ລາວຫາກະເປັນນີ້ບໍ່ເຮີ້ຍ? ເຂົາເອົາມາມື້ວານນີ້ ເອົາລົງມາ. ສະເພາະລາວຫາກະໂຊນີ້ບໍ່? ລາວຫາກະໂຊຫວ່າງໄອ້ສອງສາມມື້ນີ້ນະບໍ່? ທ່ຽງຄືນມື້ວານນີ້. ແຕ່ລະນຶກວ່າລາວປ່ວຍແລ້ວ ລາວຫາກະໂຊຫວ່າງສອງສາມມື້ນີ້ແລ້ວກໍໄປບໍ່ສຸ. ເອົາມາລາມາໃຫ້ຫ້ອງຊ່ອງແຕກມາ ບໍ່ໄດ້ເປັນຫຍັງ. ໃຫ້ ແຕ່ວ່າກູມາແລ້ວ ກູມາແລ້ວ ກູຮອດບໍ່ກ້າມາ ໃຫ້ອີຄັນມາສົ່ງກູ. ກໍເລີຍເພິ່ນແຖວໂທຫາກູ ເອົ້າ ອີຫຍັງ ກູນະເຮີ້ຍ ກູນະເຮີ້ຍຢູ່ ອີຫຍັງ ມຶງເປັນອີຫຍັງດຽວນີ້? ເຮົາຊິໄປຈັກໂມງຊະມື້ນີ້ນະ? ພຽງແຕ່ວ່າຫາກະຮູ້ ແຕ່ເຕັງບໍ່ໄດ້ຮູ້ໃດ ເຕັງນະຫາກະຮູ້. ໂອເຄ ພີ່ນ້ອງ ຝາກບັນຍາກາດສະຕິ ດຽວເຮົາຊິລົງໄປບ້ານເຈ້ ເຂົາຈະລົງມື້ອື່ນບໍ່?